ະບາຍດີພໍ່ແມ່ພີ່ນ້ອງເນາະ ໃນງານບຸນຊ້າງເນາະ ເຮົາຊິມາສາທິດເລື່ອງແຟັບຂອງເຮົາເນາະ ແຟັບແຈ່ມຂອງເຮົາເນາະ ມາເບິ່ງວ່າມັນຊິອອກບໍ່ພໍ່ແມ່ພີ່ນ້ອງ. ອັນນີ້ໝຶກພິນເຕີ ໝຶກພິນເຕີເນາະ ໝຶກພິນເຕີ ມາເບິ່ງເດີ ພາບເດີ ອັນນີ້ໝຶກພິນເຕີ ເຮົາສາມາດກຳຈັດຄາບພິນເຕີໄດ້ ມາເບິ່ງນຳກັນ. ເບິ່ງເລີຍເດີ ເບິ່ງເລີຍເດີ ໝຶກພິນເຕີເດີ ໝຶກພິນເຕີເດີ ເອົາເບິ່ງຂ້າງນີ້ເດີ ເບິ່ງຂ້າງນີ້ເດີ ເບິ່ງເດີ ເບິ່ງມັນຊິອອກບໍ່? ອັນນີ້ບໍ່ໄດ້ຕັດຕໍ່ເນາະ ບໍ່ໄດ້ຕັດຕໍ່ເນາະ ບໍ່ແລ້ວເນາະ ຄາບເປື້ອນເນາະ ຄາບເປື້ອນເນາະ ເບິ່ງນຳກັນເລີຍ. ເບິ່ງວ່ານ້ຳຢາເບຕາດີນຂອງເຮົາເນາະ ຄາບເປື້ອນຂະໜາດນີ້ ຊິເອົາຢູ່ບໍ່? ໝຶກພິນເຕີເນາະ ມັນຊິອອກບໍ່? ມາເບິ່ງແຟັບແຈ່ມເຮົາແກ້ບັນຫານີ້ໄດ້. ເຮົາໃສ່ແຟັບແຈ່ມເຮົາເນາະ ແຄ່ບ່ວງດຽວ ບ່ວງດຽວເນາະ ບ່ວງດຽວເນາະ ເບິ່ງນຳກັນເນາະ. ເອົາຊິໃສ່ເນາະ ຕັກນ້ຳໃສ່ເນາະ ຕັກນ້ຳໃສ່ ພິນເຕີມັນຈະອອກບໍ່ເນາະ ເບິ່ງເນາະ. ໜຶ່ງ ສອງ ສາມ ຊັກມືດຽວເນາະ ຊັກມືດຽວເນາະ ເພາະວ່າແຟັບແຈ່ມຂອງເຮົານີ້ແຄ່ແສ່ກໍອອກແລ້ວ. ມາເບິ່ງນຳກັນເນາະ ຄາບເປື້ອນ ຄາບໝຶກພິນເຕີສີແດງ ສີຟ້າອອກບໍ່? ອອກເນາະ ເບິ່ງນຳກັນເດີ. ມາຕາມມາ ໄລ່ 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 ເນາະ. ໂອ້ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ໜຶ່ງ ຕຽມເດີ.